ະບາຍດີທຸກຄົນທຸກທ່ານ, ມື້ນີ້ເຮົາຊິມາສອນວິທີການສະໝັກບັນຊີກັບໂບຣກເກີ MH Market. ທຳອິດເຮົາກົດເຂົ້າລິງເດີເນາະ, ເຮົາກໍກົດຕົວທຳອິດເລີຍ, ກົດເຂົ້າໄປເລີຍພໍ່ແມ່ພີ່ນ້ອງ, ກົດເຂົ້າໄປ. ຫຼັງຈາກນັ້ນ ຄືຕົວຢ່າງຕົວນີ້ມັນຈະເປັນພາສາອັງກິດ, ເຮົາມາປ່ຽນເປັນພາສາໄທກັນເລີຍ. ກົດທາງວົງກົມທາງຂວາມືທີ່ເປັນຮູບໃນໂລກ. ຫຼັງຈາກນັ້ນເຮົາກໍກົດເຂົ້າໄປ ແລ້ວເຮົາກໍເລື່ອນເຂົ້າໄປ ເອົາພາສາໄທ. ໂອເຄ ຫຼັງຈາກນັ້ນມັນຈະກັບສູ່ອັນນີ້, ເຮົາກໍກົດເປີດບັນຊີ ແລ້ວກໍເຮົາກໍປ້ອນຂໍ້ມູນຕາມນີ້ເລີຍພໍ່ແມ່ພີ່ນ້ອງ. ໜຶ່ງ ເຮົາຕ້ອງປ້ອນຊື່ຕາມບັດປະຈຳຕົວເຮົາ ແລ້ວກໍໂທລະສັບກັບ Gmail. ເບີໂທລະສັບກັບ Gmail ຕ້ອງເອົາເບີ ແລະ Gmail ທີ່ບໍ່ເຄີຍໄດ້ສະໝັກມາກ່ອນ ແລະ ລະຫັດອ້າງອີງຕົວນີ້ເນາະ 312D. ເຮົາຈຳເປັນຕ້ອງໄດ້ກົດເຂົ້າໄປເນາະ ເພື່ອຈະໄດ້ຄວບຄຸມເນາະ. ແລະ ລະຫັດຜ່ານແນະນຳໃຫ້ສ້າງແບບນີ້ເນາະ, ເອົາຕົວຢ່າງແບບຂອງຂ້ອຍນີ້ເລີຍ ຈະໄດ້ສະໝັກງ່າຍ. ຫຼັງຈາກນັ້ນເຮົາກໍແຄັບໄວ້. ແລະ ລະຫັດອີເມວ ເຮົາກົດສົ່ງ ແລ້ວກະເຮັດຕາມທີ່ເຂົາແນະນຳນີ້ເລີຍ. ຕົວນີ້ເຂົາຈະໃຫ້ເຮົາເຮັດຕາມນີ້ ເພາະວ່າເຂົາຄິດວ່າເຮົາຈະແມ່ນ AI ເນາະ. ຫຼັງຈາກທີ່ເຮົາໄດ້ກົດລະຫັດຈະໄດ້ສົ່ງມາທາງ Gmail ເນາະ, ເຮົາກໍປ້ອນລະຫັດ Gmail ເຂົ້າໄປທາງລະຫັດຢືນຢັນອີເມວເລີຍ. ເຮົາກໍປ້ອນເຂົ້າໄປເລີຍ. ຕົວນີ້ເຮົາຕ້ອງໄວໜ້ອຍໜຶ່ງເນາະ, ເຮົາຕ້ອງສ້າງລະຫັດຜ່ານໃຫ້ມັນແລ້ວກ່ອນ. ຕົວນີ້ຈະເປັນຂັ້ນຕອນສຸດທ້າຍເນາະ. ຫຼັງຈາກທີ່ເຮົາປ້ອນເຂົ້າໄປເນາະ ແລ້ວກໍເຮົາກໍເລື່ອນຂຶ້ນໄປ ກົດສາມຕິກ ສອງຕິກຫັ້ນເນາະ ແລ້ວກໍກົດເປີດບັນຊີເລີຍ. ຫຼັງຈາກທີ່ເຮົາເຮັດຜ່ານແລ້ວເນາະ ຈະເຂົ້າມາສູ່ໜ້ານີ້ເນາະ. ເຮົາກໍກອກຂໍ້ມູນສ່ວນຕົວເຮົາເລີຍ ເພາະວ່າຕົວນີ້ອາດຈະເປັນບັນຊີຂອງນ້ອງສາວເນາະ, ຂ້ອຍກະເລືອກເປັນຜູ້ຍິງ. ແລ້ວກໍວັນເດືອນປີເກີດເນາະ, ຂ້ອຍກໍເລື່ອນເອົາຕາມນີ້ເລີຍ ຕາມວັນເດືອນປີເກີດຂອງລາວເລີຍ. ກົດຢືນຢັນ. ຫຼັງຈາກນັ້ນເຮົາກໍເລື່ອນເມືອງ ວ່າເຮົາຢູ່ເມືອງໃດ, ເຮົາພິມເປັນພາສາອັງກິດເລີຍ. ຂ້ອຍຢູ່ເມືອງແບງ, ຂ້ອຍກໍຂຽນວ່າ Bang District ຫຼືຜູ້ໃດຢູ່ເມືອງໃດ ເຮົາກໍຂຽນເປັນພາສາອັງກິດເລີຍ. ແລະ ລະຫັດໄປສະນີ, ຄັນເຮົາບໍ່ຮູ້ວ່າລະຫັດໄປສະນີເມືອງແຂວງເຮົາແມ່ນແນວໃດ, ເຮົາກໍສາມາດກົດເບິ່ງຂ້າງລຸ່ມຄລິບນີ້ເລີຍ. ແລະ ເຮົາກໍເລືອກຕາມຂໍ້ມູນທີ່ເຂົາໄດ້ແຈ້ງເນາະ ວ່າເງິນທຶນ ຫຼືວ່າພື້ນທີ່ທຳງານບ່ອນໃດ, ເຮົາກໍເລືອກເອົາຕາມທີ່ວ່າເຂົາແນະນຳມາເນາະ ວ່າເຮົາເປັນແນວໃດ, ນັກສຶກສາ ຫຼືວ່ານັກທຸລະກິດ, ນັກຮຽນ, ເຮົາກໍເລືອກຕາມເຂົາເລີຍເນາະ. ແລ້ວກໍຈະມີລາຍໄດ້ເນາະ ວ່າເຮົາໄດ້ຈາກໃສ, ເຮົາກໍເລືອກຕາມເນາະ ຕາມທີ່ເຂົາແນະນຳມາ ວ່າເຮົາໄດ້ລາຍໄດ້ມາຈາກໃສ, ຈາກການຄ້າຂາຍ ຫຼືວ່າເງິນເດືອນເນາະ. ແລ້ວກໍຕົວນີ້ກໍ ເຮົາກໍເຮັດຕາມທີ່ວ່າຂ້ອຍເຮັດກໍໄດ້ເນາະ. ແລ້ວກະເລືອກຕາມນີ້ກໍໄດ້ເນາະ. ເຮົາກະດີສຸດກະຢາກໃຫ້ທຸກຄົນອ່ານເນາະ, ອ່ານເບິ່ງດີໆ ເຂົ້າໃຈ ແລ້ວກະເລືອກຕາມທີ່ວ່າເຮົາເຂົ້າໃຈເນາະ ວ່າຂໍ້ມູນເຮົາເປັນແນວໃດເນາະ. ຫຼັງຈາກນັ້ນເຮົາກໍກົດຖັດໄປເລີຍເນາະ. ໂອເຄ ຫຼັງຈາກນັ້ນມັນກໍເຂົ້າຂັ້ນຕອນນີ້ເນາະ, ເຮົາກໍເລືອກວ່າເຮົາໄດ້ເຂົ້າວົງການການເທຣດເນາະ ມາໄດ້ຈັກປີແລ້ວ, ເຮົາກໍເລືອກເນາະ, ເຮົາກໍເບິ່ງວ່າເຮົາໄດ້ຈັກປີ 1 ປີ 2 ປີ 3 ປີ ເຮົາກໍເລືອກເນາະ. ຂ້ອຍກໍເລືອກຕາມທີ່ວ່າຂ້ອຍໄດ້ເຂົ້າວົງການນີ້ເນາະ. ແລ້ວກໍເຮົາກໍອ່ານເບິ່ງເນາະ ວ່າເຂົາຂຽນແນວໃດ, ເຮົາກໍເລືອກຕາມຂໍ້ມູນຂອງແຕ່ລະຄົນເລີຍເນາະ ຫຼືຊິເຮັດຕາມຂ້ອຍກໍໄດ້ເນາະ. ໂອເຄ ຫຼັງຈາກນັ້ນຂ້ອຍກໍກົດຖັດໄປເລີຍ. ໂອເຄ ຮອດຂັ້ນຕອນນີ້ເນາະ ສຳຄັນສຸດເນາະ ລະຫັດຜ່ານຫຼັກເນາະ ເຮົາຕ້ອງປ້ອນເຂົ້າໄປເລີຍ, ເຮົາກໍຕ້ອງສ້າງລະຫັດຂອງເຮົາເລີຍ ແລະ ລະຫັດ ຜ່ານຂອງ Investor ເນາະ Investor ຫຼື Investor ເນາະ ຂ້ອຍອ່ານຜິດກໍຂໍໂທດຫຼາຍໆເນາະ. ເຮົາຕ້ອງເຮັດໃຫ້ແຕກຕ່າງກັນເນາະ. ລະຫັດໂຕທີໜຶ່ງ ເປັນລະຫັດທີ່ເຮົາເຊື່ອມຕໍ່ກັບ MT5 ເນາະ ຫຼືວ່າ MT4 ກໍໄດ້ MT5 ກໍໄດ້ເນາະ ຂຶ້ນຕາມເຮົາສະໝັກເລີຍເນາະ ແຕ່ວ່າຂ້ອຍເອົາ MT5 ເນາະ. ແລ້ວກໍລະຫັດໂຕອັນທີສອງເນາະ ເພື່ອວ່າມັນເປັນລະຫັດທີ່ວ່າເຮົາໄດ້ແຊໃຫ້ໝູ່ ຫຼືວ່າໃຫ້ຄູ່ເຂົາເບິ່ງເນາະ ແຕ່ບໍ່ສາມາດກົດອໍເດີໄດ້ເນາະ ແຕ່ເຂົາສາມາດເບິ່ງພອດເຮົາໄດ້ເນາະ. ຫຼັງຈາກທີ່ເຮົາສ້າງແລ້ວ ເຮົາຕ້ອງຈົດໄວ້ດີໆເນາະ ຢ້ານເຮົາຊິລືມ. ຫຼັງຈາກທີ່ເຮົາໄດ້ສ້າງລະຫັດຜ່ານທັງສອງແລ້ວເນາະ ເຮົາກໍເລື່ອນຂຶ້ນໄປເລືອກບັນຊີກັບ Leverage ເຮົາເນາະ. ຫຼັງຈາກທີ່ເຮົາໄດ້ເລືອກແລ້ວກໍສ້າງແລ້ວ ເຮົາກໍກົດຢືນຢັນເລີຍເນາະທຸກຄົນ. ໂອເຄ ເມື່ອກັບມາສູ່ໜ້ານີ້ ກໍຖືວ່າເຮົາໄດ້ສະໝັກຜ່ານແລ້ວເນາະ. ດຽວນີ້ຍັງເຫຼືອແຕ່ຂັ້ນຕອນການຢືນຢັນຕົວຕົນເນາະ. ການຢືນຢັນຕົວຕົນ ຫຼື ຢືນຢັນໂປຣໄຟ ເຮົາກໍເອົາເບິ່ງເປັນຄລິບຕໍ່ໄປເນາະ. ຖ້າວ່າຜູ້ໃດສະໝັກຍັງບໍ່ຜ່ານ ຫຼື ຍັງມີບັນຫາໂຕໃດ ກໍສາມາດທັກຫາຂ້ອຍກໍໄດ້ເນາະ. ດຽວຂ້ອຍຊິຝາກເບີທາງລຸ່ມຄລິບນີ້ເລີຍເນາະ. ຖ້າແບບນີ້ກໍບາຍບາຍນະຈ໊ະ ຈຸບມົວະ.